ກາບທັກທາຍສະບາຍດີ ແລະ ສະຫວັດດີເດີພີ່ນ້ອງ, ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍອີກຄືເກົ່າຄືເດີມເນາະ. ກະດຽວນີ້ເນາະ ຄູດອຍຢູ່ທີ່ນີ້ ພົມແດນລາວໄທ ພີ່ນ້ອງເອີຍເນາະ. ຟາກນັ້ນກະຈະເປັນທາງອຳເພີຊຽງຂອງ ຈັງຫວັດຊຽງລາຍ ປະເທດໄທ ພີ່ນ້ອງເນາະ. ໂຕນີ້ເປັນແມ່ນ້ຳຂອງ ແລ້ວກະຟາກນີ້ກະຈະເປັນເມືອງຫ້ວຍຊາຍ ແຂວງບໍ່ແກ້ວ ພີ່ນ້ອງເນາະ. ເປັນບ້ານນ້ຳຍ້ອນເກົ່າ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ນີ້ມາຢູ່ນຳຄູດອຍມື້ນີ້ ພີ່ນ້ອງເນາະ, ຄູດອຍຈະພາພໍ່ແມ່ພີ່ນ້ອງນີ້ ກໍຄືມາເຮັດໂຕນີ້ ພີ່ນ້ອງ. ຄືໂຕນີ້ຄູດອຍກຳລັງຈະເຮັດເປັນບ່ອນລ້ຽງກົບ ພີ່ນ້ອງເອີຍເນາະ. ກໍຄືຖ້າຫາກວ່າທ່ານໃດເຄີຍຕິດຕາມຄູດອຍ ຊ່ວງປີແລ້ວຄູດອຍຢູ່ທີ່ບ້ານຂອງອ້າຍຮັກ ພີ່ນ້ອງເນາະ, ແລ້ວກະຄູດອຍກະທົດລອງລ້ຽງ 200 300 ໂຕ ພີ່ນ້ອງເນາະ, ກະຄືມັນຄ່ອນຂ້າງໂອເຄ ພີ່ນ້ອງເນາະ. ກະຄືເຮົາລ້ຽງປະມານ 2-3 ເດືອນກະໄດ້ຂາຍແລ້ວ ສະເພາະກົບເນາະ. ຖ້າຫາກວ່າເຮົາລ້ຽງດຽວນີ້ກະຄືມັນລ້ຽງໄດ້ສອງຊຸດ ພີ່ນ້ອງເນາະ, ລ້ຽງຮອດດຽວນີ້ກະເດືອນ 8 ເດືອນ 9 ກະໄດ້ຂາຍ, ແລ້ວກະເຮົາກະລ້ຽງອີກຊຸດໜຶ່ງເນາະ ກະໝົດໄປສະເພາະປີນີ້. ນີ້ກະດຽວນີ້ກະຄືຄູດອຍກຳລັງເຮັດ ຄືສອງຫ້ອງ ພີ່ນ້ອງເນາະ. ນີ້ຫ້ອງນີ້ ແລ້ວກະຫ້ອງນີ້ເນາະ, ເຮັດຢູ່ທີ່ຫຼັງບ້ານໃໝ່ຂອງຄູດອຍ ພີ່ນ້ອງເນາະ. ນີ້ອຸປະກອນຂອງຄູດອຍ ຕອນນີ້ກະຄືກຳລັງຂົນປູນຢູ່ນີ້ເນາະ. ຕອນນີ້ວຽກຫຼາຍພີ່ນ້ອງ. ນີ້ ສ່ວນຕອນເຊົ້າລະແມ່ນຄູດອຍກັບນ້ອງພິງເນາະ, ກໍຄືເຮົາມາຢູ່ທີ່ບ້ານໃໝ່ໂຕນີ້ພີ່ນ້ອງເນາະ, ແລ້ວກະມັນບໍ່ມີນ້ຳພີ່ນ້ອງ ມັນລຳບາກ. ນີ້ ດຽວນີ້ເຮົາກຳລັງຈະຕໍ່ນ້ຳປະປາເນາະ. ນີ້ ມື້ຕອນເຊົ້ານີ້ ຄູດອຍກັບນ້ອງພິງກະຂຸດນ້ຳໂຕນີ້ເນາະ, ຂຸດທໍ່ໂຕນີ້ ເຊິ່ງວ່າມື້ອື່ນທາງບໍລິສັດນ້ຳປະປາເພິ່ນວ່າຊິມາຕໍ່ໃຫ້ພີ່ນ້ອງເອີຍເນາະ, ເພາະວ່າຢູ່ໂດຍທີ່ວ່າບໍ່ມີນ້ຳກໍຄືມັນລຳບາກ. ນີ້ກໍຄືເຮົາຈະໃສ່ທໍ່ໃຫ້ມັນໄປຮອດບ່ອນຫັ້ນພີ່ນ້ອງເນາະ. ເພາະວ່າດິນເຮົາມັນສຸດແຕ່ບ່ອນຫັ້ນເນາະ, ນີ້ສຸດຢູ່ບ່ອນທາງຫຼັງເຮືອນຂອງເຂົາເຈົ້າ. ເພາະວ່າໂຕນີ້ເຮົາຕໍ່ໄປເພື່ອປະ ຕໍ່ໜ້າເຮົາມີວຽກມີການຈຳເປັນ ເຮົາບໍ່ໄດ້ຕໍ່ໃໝ່ ເຮົາເລີຍຕໍ່ປະຕໍ່ເພື່ອ. ຄວາມຈິງລະແມ່ນເຮົາຕໍ່ຮອດບ່ອນແຕ່ເຮືອນນີ້ກໍໄດ້ເນາະພີ່ນ້ອງ, ແຕ່ວ່າຄູດອຍຢາກຕໍ່ໄປປະຢູ່ເທິງພຸ້ນແດ່ ເພື່ອຕໍ່ໜ້າຕໍ່ໃນເຮົາມີວຽກມີການ ເຮົາກໍບໍ່ໄດ້ລຳບາກຫັ້ນນະເນາະ. ນີ້ ສ່ວນບ່ອນນີ້ເນາະ ໂຕນີ້ຄູດອຍໃສ່ສາມແຍກຢູ່ບ່ອນນີ້ນີ້ ແລ້ວຈະເອົາກອງເຕີນ້ຳປະໄວ້ນີ້. ຫຼັງຈາກນັ້ນກໍຈະຕໍ່ມາຢູ່ເຮືອນຄົວ ແລ້ວກໍຕໍ່ເຂົ້າໄປຢູ່ຫ້ອງນ້ຳພີ່ນ້ອງ. ເຊິ່ງວ່າປັດຈຸບັນກໍຄືຄູດອຍກັບນ້ອງພິງກັບລູກ ຍັງນອນຢູ່ໃນເຮືອນຄົວພີ່ນ້ອງເນາະ. ນີ້ບ່ອນນອນຂອງພວກເຮົາກະເຕັມເຄື່ອງພີ່ນ້ອງ ເພາະວ່າມັນນ້ອຍ ເຮືອນຄົວມັນນ້ອຍ ແລ້ວກະວັນນີ້ເຮົາເອົາເຄື່ອງມາໄວ້ແດ່ ແລ້ວກະເຮົາມານອນແດ່ນີ້. ກະຢາກມາຍຸມາຍະໜ້ອຍໜຶ່ງພີ່ນ້ອງເນາະ, ສຸດແຕ່ຄວາມທີ່ວ່າເກັບມ້ຽນ ແຕ່ວ່າເນື້ອທີ່ມັນນ້ອຍເນາະ, ທັງເຄື່ອງນຸ່ງເຄື່ອງໃຊ້ແມ່ນຫຍັງກໍມາປະຢູ່ນີ້ໝົດເນາະ. ນີ້ ຕອນນີ້ກໍຄືນ້ອງພິງກຳລັງຕົ້ມໜໍ່ ນີ້ ຕົ້ມໜໍ່ໄມ້ ແລ້ວກໍຊິ ໂອ້ ນີ້ແຈ່ວນ້ອງພິງຕຳເປັນທີ່ລຽບຮ້ອຍພີ່ນ້ອງເອີຍເນາະ. ນີ້ ເບິດໜຶ່ງກໍຊິກິນໜໍ່ໄມ້ກັບແຈ່ວໂຕນີ້ ນີ້ ກໍຄືເຮົາຈະຍ້າຍມານອນຢູ່ເຮືອນໃໝ່ພີ່ນ້ອງເນາະ, ແຕ່ວ່າຄືຄູດອຍບອກກັບບັນດາພໍ່ແມ່ພີ່ນ້ອງໃນຄລິບທີ່ແລ້ວໆເນາະ, ກໍຄືມັນບໍ່ມີປະຕູ ບໍ່ມີໜ້າຕ່າງພີ່ນ້ອງເອີຍເນາະ. ນີ້ ມັນບໍ່ມີປະຕູໜ້າຕ່າງ ແລ້ວກະ ຍັງນອນບໍ່ໄດ້. ເຊິ່ງວ່າດຽວນີ້ນ້ອງພິງກະຍັງກອມລູກອຸ້ງອິງນອນຢູ່ໃນພຸ້ນ. ເພິ່ນວ່າບໍ່ພ້ອມທີ່ວ່າຈະເຂົ້າກ້ອງ. ສ່ວນໂຕນີ້ເປັນບລັອກທີ່ວ່າຄູດອຍຊື້ໃໝ່ ພີ່ນ້ອງເອີຍ, ຊື້ໃໝ່ເພື່ອທີ່ວ່າຈະກໍ່ອຸ້ງກົບເນາະ, ເຮັດອຸ້ງກົບກໍຄືຄວາມຫວັງ ຄວາມຕັ້ງໃຈເນາະ, ບໍ່ແມ່ນຄວາມຫວັງ ຄວາມຕັ້ງໃຈຂອງຄູດອຍນີ້ວ່າຈະລ້ຽງ ຈະເຮັດອຸ້ງກົບ ແລ້ວກະຈະເຮັດອຸ້ງປາດຸກພ້ອມ ພີ່ນ້ອງເນາະ. ແລ້ວກະໂຕນີ້ເປັນທໍ່ທີ່ວ່າຈະໃສ່ຫ້ອງນ້ຳ ພີ່ນ້ອງເອີຍ, ເພາະວ່າດຽວນີ້ກໍຄືຍັງບໍ່ທັນໄດ້ມີຫ້ອງນ້ຳເທື່ອເນາະ, ກໍຄືເຮົາຍັງກັບໄປຮ່ວມຫ້ອງນ້ຳກັບອ້າຍຢູ່ໃນບ້ານພຸ້ນເນາະ. ນີ້ ເຊິ່ງວ່າຕອນນີ້ກໍຄືຄູດອຍບໍ່ມີຄົນທີ່ວ່າຈະຍົກຊ່ວຍ ພີ່ນ້ອງ, ກໍຄືຄຸມ ເປັນຄຸມເປັນຫຍັງ ເປັນຄຸມເປັນຫຍັງ ແລ້ວກະຄູດອຍໄດ້ຂຸດເປັນທີ່ຮຽບຮ້ອຍເນາະ. ນີ້ ໂຕນີ້ເປັນທໍ່ຫ້ອງນ້ຳນະ ພີ່ນ້ອງ, ກໍຄືຄູດອຍຕໍ່ຈາກໃນເຮືອນນີ້ແຫຼະເນາະ. ຫ້ອງນ້ຳຈະມີຢູ່ສອງບ່ອນ, ໂຕນີ້ຈະເປັນຫ້ອງນ້ຳນອກເນາະ, ໂຕນີ້ຫ້ອງນ້ຳນອກ ແລ້ວກະຫ້ອງນ້ຳໃນຈະຢູ່ນີ້ເນາະ, ແລ້ວກະຕໍ່ລົງມາ ພີ່ນ້ອງເອີຍເນາະ. ນີ້ ໂຕນີ້ຈະເປັນຄຸມທີ່ວ່າເປັນຄຸມຫ້ອງນ້ຳເນາະ ທີ່ວ່າຈະໃສ່ທໍ່ໂຕນັ້ນເນາະ. ນີ້ ຈະໃສ່ຕໍ່ທໍ່ໂຕນີ້, ແຕ່ວ່າດຽວນີ້ກໍຄືຄູດອຍບໍ່ມີຄົນທີ່ວ່າມາຊ່ວຍຄູດອຍ ເພື່ອທີ່ວ່າຈະເອົາລົງ ພີ່ນ້ອງເອີຍ. ນີ້ ກໍຄືຢູ່ບ່ອນນີ້ເນາະ ພີ່ນ້ອງ, ຢູ່ບ່ອນນີ້ແຫຼະແມ່ນຄູດອຍຈະເຮັດເປັນອຸ້ງບ່ອນລ້ຽງກົບເນາະ ສອງຫ້ອງ, ແລ້ວກະບ່ອນນີ້ຄູດອຍຈະເຮັດເປັນອຸ້ງອີກອຸ້ງໜຶ່ງ ເປັນອຸ້ງຂະໜາດຢາກໃຫຍ່ກວ່າໂຕນີ້ໜ້ອຍໜຶ່ງ, ແລ້ວກະຈະທົດລອງລ້ຽງປາດຸກເບິ່ງວ່າມັນຈະລ້ຽງໄດ້ ຫຼືວ່າລ້ຽງບໍ່ໄດ້ເນາະ. ຍັງຫຼາຍອັນຢູ່ທີ່ວ່າຄູດອຍຈະເຮັດຢູ່ນີ້ ພີ່ນ້ອງເອີຍເນາະ. ແຕ່ວ່າກົບນີ້ກໍຄືປີແລ້ວນີ້ຄູດອຍລ້ຽງທົດລອງແລ້ວ ກໍຮູ້ວິທີລ້ຽງ ຮູ້ວິທີເກືອອາຫານ ຮູ້ວິທີປ່ຽນນ້ຳເປັນທີ່ຮຽບຮ້ອຍເນາະ. ແຕ່ວ່າປາດຸກນີ້ຄູດອຍຍັງບໍ່ເຄີຍລ້ຽງ, ປີນີ້ຈະທົດລອງລ້ຽງປະມານ 100 ໂຕ. ຄູດອຍຈະຊື້ມາແລ້ວກໍເຮັດອຸ້ງຢູ່ນີ້ລ້ຽງເນາະ, ເບິ່ງວ່າຈະລ້ຽງໄດ້ຫຼືບໍ່. ສ່ວນບ່ອນນີ້ເນາະ ພີ່ນ້ອງ, ສ່ວນບ່ອນນີ້ລະແມ່ນຄູດອຍຈະເຮັດລົກໄກ່ຢູ່ບ່ອນນີ້ເນາະ, ຈະເອົາຕາໜ່າງມາລ້ອມແລ້ວກໍເຮັດລົກໄກ່ຢູ່ນີ້, ເຮັດລົກເປັດລົກໄກ່. ຕອນສາຍມາກໍປ່ອຍໃຫ້ມັນລົງຫຼິ້ນຢູ່ຕາມແຄມແມ່ນ້ຳຂອງຕາມນີ້ເນາະ. ນີ້ ຕອນຊ່ວງນີ້ກໍຄືນ້ຳມັນຄ່ອນຂ້າງຢາກໃຫຍ່ ແລ້ວກະຄ່ອນຂ້າງຂຸ່ນ ພີ່ນ້ອງເນາະ, ເພາະວ່າຊ່ວງນີ້ນ້ຳມັນຂຶ້ນ. ນີ້ ທາງນີ້ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງວິວ, ກໍຄືວິວນີ້ສຸດຍອດອີ່ຫຼີ ພີ່ນ້ອງ. ແຕ່ວ່າຕອນນີ້ມັນຍັງບໍ່ເປັນຫຼັກເປັນຖານເທື່ອ, ມັນຍັງບໍ່ລຽບຮ້ອຍ ແມ່ນຫຍັງມັນກະຍັງບໍ່ລົງຕົວເທື່ອ ພີ່ນ້ອງເນາະ. ນີ້ ທາງນີ້ກະເປັນແມ່ນ້ຳ ນີ້ ເປັນວິວແມ່ນ້ຳແບບນີ້ ງາມໆ ພີ່ນ້ອງເອີຍເນາະ. ມາພົ້ນຈາກແມ່ນ້ຳຢູ່ບ່ອນນີ້ ຂຶ້ນມາທາງນີ້ກະຈະເປັນພູ ພີ່ນ້ອງເນາະ, ເປັນດອຍ ໂອ້ ເປັນດອຍແບບນີ້ ພີ່ນ້ອງເອີຍເນາະ. ກະຄືຄົບຊຸດ ທັງແມ່ນ້ຳ ແລ້ວກະທັງເປັນດອຍ ເປັນປ່າໄມ້ເນາະ, ຄົບຊຸດເລີຍ ທຳມະຊາດບ້ານເຮົາ ພີ່ນ້ອງເອີຍ. ວິວກະງາມເຕີບ ສະເພາະວິວເນາະ. ກະຄືຕອນທີ່ວ່າເຮົາມຸງຫຼັງຄາພີ່ນ້ອງ ຕອນທີ່ວ່າເຮົາມຸງຫຼັງຄາຢູ່ບ່ອນນີ້ເນາະ ຄົວດອຍຂຶ້ນໄປຢູ່ເທິງພຸ້ນ ແລ້ວກະຊົມວິວພີ່ນ້ອງເນາະ. ໂອ້ໂທ້ ສຸດເລີຍພີ່ນ້ອງ ຄວາມງາມ. ເຮົາຂຶ້ນໄປຢູ່ເທິງ ແລ້ວກະເບິ່ງວິວລົງມາທາງລຸ່ມນີ້ ຄືສຸດເລີຍ ຄວາມງາມ. ນີ້ ໂອເຄເນາະ ດຽວຄູດອຍຈະໄດ້ທຳງານກ່ອນພີ່ນ້ອງເອີຍເນາະ. ດຽວຕອນແລງຄູດອຍຈະອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ວ່າອົງປົບຂອງຄູດອຍຈະຮອດໃດຮອດໃສ ເພາະວ່າຄູດອຍເຮັດວຽກຄົນດຽວພີ່ນ້ອງ ມີແຕ່ນ້ອງພິງຊ່ວຍຂົນປູນ ແລ້ວກະຊ່ວຍຂົນດິນບລັອກໂຕນີ້ໃຫ້ຄູດອຍ ແລ້ວກະຄູດອຍກະກໍ່ຄົນດຽວເນາະ ນາຍຊ່າງຈຳເປັນພີ່ນ້ອງ. ກະຄືຄູດອຍນີ້ເຮັດເກືອບເປັນທຸກຢ່າງພີ່ນ້ອງ ເພາະວ່າບໍ່ແມ່ນວ່າເກັ່ງ ເພາະວ່າເປັນຍ້ອນວ່າຄືຊີວິດເຮົາບໍ່ໄດ້ພຽບພ້ອມຄືເພິ່ນ ເຮົາເລີຍຕ້ອງເຮັດທຸກສິ່ງທຸກຢ່າງທີ່ວ່າເຮົາເຮັດໄດ້ ໂດຍທີ່ວ່າເຮົາບໍ່ຕ້ອງຫາຄົນອື່ນ. ເຮົາເຮັດອັນໃດໄດ້ ເຮົາກະເຮັດໄປ ເຮົາພະຍາຍາມເຮັດ. ສິ່ງທີ່ວ່າເຮົາເຮັດບໍ່ໄດ້ ເຮົາກະໄປເບິ່ງຄົນອື່ນເຮັດ ແລ້ວກະເຮົາກະມາຮຽນເອົາພີ່ນ້ອງເນາະ. ກະຊ່ວງແລກໆ ມັນອາດຈະບໍ່ງາມ ອາດຈະບໍ່ລົງຕົວ ແຕ່ວ່າຖ້າຫາກວ່າເຮົາເຮັດຫຼາຍເທື່ອ ກະຄື ກະຄ່ອຍປັບປ່ຽນໄປທີລະນິດທີລະໜ້ອຍເນາະ. ສະນັ້ນກະຄືທຸກສິ່ງທຸກຢ່າງ ກະຄືວຽກທີ່ວ່າອ້ອມໆຕົວ ໂດຍສະເພາະເປັນວຽກທີ່ວ່າໃຊ້ໃນເຄື່ອງ ຄືຢູ່ເຮືອນພີ່ນ້ອງເນາະ ກະເປັນສ້ອມໄຟບໍ ເປັນແປງລົດຈັກ ລົດໃຫຍ່ນີ້ ເພາະວ່າຄູດອຍບໍ່ມີ ຍັງບໍ່ສ້າງເທື່ອ. ກະສະເພາະລົດຈັກນີ້ກະຄືປ່ຽນຢອກ ປ່ຽນຢາງ ຕັດໂສ້ ຕັດເອີຍ ຕອນນີ້ກະຄືເປັນທີ່ຮຽບຮ້ອຍ ໂດຍທີ່ວ່າບໍ່ຕ້ອງໄປຫານາຍຊ່າງຢູ່ຮ້ານລົດ ຢູ່ກາລາລົດພີ່ນ້ອງ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງເສຍເງິນສ່ວນໂຕນີ້ໃຫ້ກັບນາຍຊ່າງ ເຮົາຕ້ອງໄດ້ເຮັດເອງກະໄດ້ຫັ້ນນະເນາະ. ຄືຕາມນີ້ແຫຼະ ຄືວຽກກໍ່ສ້າງ ເປັນການກໍ່ການໂບກ ຕາມນີ້ກະເປັນຄືກັນເນາະ. ກະແຕ່ວ່າເລື່ອງຄວາມງາມກະອາດຈະບໍ່ທໍ່ນາຍຊ່າງ ແຕ່ວ່າກະພໍໄປນຳເພິ່ນໄດ້ຫັ້ນແຫຼະເນາະ. ນີ້ ໂຕນີ້ກະເຮັດຄົນດຽວພີ່ນ້ອງເອີຍເນາະ. ໂອເຄ ດຽວຄູດອຍຈະລອງເຮັດກ່ອນເນາະ. ຕອນນີ້ກະຄືແລງເປັນທີ່ຮຽບຮ້ອຍພີ່ນ້ອງເນາະ ກະຕາເວັນກະຕົກດິນເປັນທີ່ຮຽບຮ້ອຍເນາະ. ດຽວຄູດອຍຈະໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຜົນງານຂອງຄູດອຍມື້ນີ້ເນາະ. ນີ້ພີ່ນ້ອງເອີຍ ສອງອົງ ແລ້ວເປັນທີ່ຮຽບຮ້ອຍເນາະ. ສະເພາະກໍ່ ມື້ນີ້ຄູດອຍເຮັດຄົນດຽວພີ່ນ້ອງເນາະ. ໂອ້ໂທ້ ກວ່າຊິແລ້ວບໍ່ແມ່ນຂອງງ່າຍ ແຕ່ກໍຄືຍັງບໍ່ໄດ້ເທພື້ນພີ່ນ້ອງເອີຍເນາະ. ນີ້ ພື້ນຍັງບໍ່ໄດ້ເທເທື່ອ ທັງສອງອົງເນາະ ເພາະວ່າທາງໃນນີ້ຄູດອຍຍັງຈະປັບຕື່ມ ປັບໃຫ້ມັນພຽງຕື່ມ ແລ້ວກະຈຶ່ງຈະເທພື້ນ ເພາະວ່າມື້ນີ້ຄູດອຍເຮັດວຽກຄົນດຽວພີ່ນ້ອງ. ນີ້ ໂຕນີ້ແມ່ນປູນ ເຫຼືອໜ້ອຍໜຶ່ງ. ໜ້າຈະເປັນມື້ອື່ນ ຫຼືວ່າມື້ຮືເນາະພີ່ນ້ອງ ຈຶ່ງຈະໄດ້ເຮັດຕໍ່ ເພາະວ່າມື້ນີ້ກໍຄືມັນມືດເປັນທີ່ຮຽບຮ້ອຍ ກໍຄືເຮັດບໍ່ໄດ້ເນາະ. ນີ້ ອົງລ້ຽງກົບພີ່ນ້ອງເອີຍ. ນີ້ ບັນຍາກາດຍາມແລງ ບັນຍາກາດຊ່ວງຍາມແລງໆ ພີ່ນ້ອງເອີຍ. ໂອ້ ຢູ່ພຸ້ນ ຝັ່ງໄທໄຕ້ໄຟເປັນທີ່ຮຽບຮ້ອຍ. ນີ້ ໂອເຄເນາະພີ່ນ້ອງ, ສຳລັບຄລິບນີ້ກະບໍ່ມີຫຍັງຫຼາຍ, ພາພໍ່ແມ່ພີ່ນ້ອງມາເຮັດອົງກົບເນາະ, ບ່ອນລ້ຽງກົບ ກະຄືຈະໃຫ້ນ້ອງພິງຫັ້ນແຫຼະເນາະ ທີ່ວ່າລ້ຽງແລ້ວກະເບິ່ງ, ເພາະວ່າສ່ວນຫຼາຍຄູດອຍກະບໍ່ລຳຢູ່ເຮືອນເນາະ, ກະມີແຕ່ເດີນທາງໄປໆມາໆ. ຄົນທີ່ວ່າຈະເບິ່ງ ຄົນທີ່ວ່າຈະລ້ຽງກະໜ້າຈະແມ່ນນ້ອງພິງພີ່ນ້ອງເອີຍ, ເພາະວ່ານ້ອງພິງກະໜ້າຈະບໍ່ໄປໃສແລ້ວແຫຼະ, ກະໜ້າຈະຢູ່ເຮືອນນີ້ ແລ້ວກະປັກຫຼັກຕັ້ງຖານຢູ່ນີ້ເລີຍ, ມີຫຍັງກະເຮັດໄປພີ່ນ້ອງເອີຍເນາະ. ໂອເຄ ສຳລັບຄລິບນີ້ກະຈະປະມານນີ້ເນາະ. ສຸດທ້າຍນີ້ຄູດອຍກະບໍ່ມີຫຍັງຫຼາຍ, ກະຄືຄູດອຍລືມບອກເນາະພີ່ນ້ອງ, ກະຄືອູກົບໂຕນີ້ກະຄືເປັນເງິນຂອງແມ່ຮັກຂອງຄູດອຍເນາະ ຢູ່ທາງສະຫະລັດອາເມລິກາພີ່ນ້ອງເອີຍເນາະ. ສຸດທ້າຍນີ້ຄູດອຍກະຕ້ອງຂໍອວຍໄຊໃຫ້ພອນເນາະ, ກະຄືແມ່ຮັກຂອງຄູດອຍທີ່ວ່າຢູ່ທາງສະຫະລັດອາເມລິກາເນາະ, ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງເນາະ, ຢູ່ດີມີສຸກ, ຫາຍເຈັບຫາຍປ່ວຍໄວໆເນາະ. ທີ່ວ່າແມ່ເຈີບັນຫາຢູ່ດຽວນີ້ ແມ່ປ່ວຍແມ່ນຫຍັງກະຢ່າເນາະ, ກະຂໍໃຫ້ແມ່ຫາຍໄວໆເນາະ, ເປັນໂຮມໂພໂຮມໄຊໃຫ້ກັບລູກຫຼານເນາະ. ສາທຸພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກະຈະລາພໍ່ແມ່ພີ່ນ້ອງໄປສ່ຳນີ້ກ່ອນເນາະ, ແລ້ວກະຄ່ອຍພົບກັນໃນຄລິບຕໍ່ໄປ. ສຳລັບຄລິບນີ້ຄູດອຍຕ້ອງກ່າວຄຳວ່າ ສະບາຍດີ.